ບັນຍາກາດທີ່ຊາຍແດນສະຫວັນມື້ນີ້ຄືໂລ່ງໆ ລົດບໍ່ຄ່ອຍຫຼາຍ ດີຄືກັນ ບໍ່ຫຼາຍ ເກະກະເວລາເຮົາເດີນອອກ. ຫຼືທັນໄດ້ເວລາບໍ່ ຫຼືວ່າເຂົາໄປເບິດລະ. ເປັນບາງມື້ ບາງມື້ກໍເຕັມເດີ່ນນີ້. ມື້ນີ້ບໍ່ມີ ມື້ໂລ່ງ. ແຕ່ລົດອ້າຍນ້ອງເຮົາພຸ້ນໄກໆ ທາງນັ້ນອາດຊິເປັນດ່ານຫຼັງເຂົາ. ມຸມນີ້ກໍຊິເປັນທາງປະຕູອອກເນາະ ອິນເອົາ. ມຸມນີ້ກໍຊິເປັນໂກດັງ ອ້າຍນ້ອງຫວຽດກຳມະກອນເຂົາເຈົ້າກຳລັງຂົນເຄື່ອງ. ຕອນນີ້ກໍນັ່ງແບບຊິວໆ ລໍຖ້າເອກະສານຈາກສາວແອດມິນ ຍັງບໍ່ເຫັນມາເລີຍ. ໄປໃສເດ້? ມັນສັ່ງໃຫ້ລໍເຫິງເນາະ. ເຮັດເອກະສານບໍ່ທັນແລ້ວ. ມີສາຍເຂົ້າມາແລ້ວ. ໂອເຄກ່ອນເດີ.